ມາເບິ່ງລູກສະໃພ້ເພິ່ນ. ອ້າ ໂຕຄືຕື່ນເຊົ້າແທ້ລະ? ແຕ່ຈັກໂມງນີ້? 4 ໂມງປາຍ. ປ້າດໂຕ. ໂອ້ ໜຶ້ງເຂົ້າເອດແນວນີ້ທຸກມື້ບໍ່? ຮະ? ໜຶ້ງຫຼາຍແນວນີ້ທຸກມື້ບໍ່? ຫຼື ສະບາຍດີທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍ. ມື້ນີ້ບ່າວຕຽງຄຳຈະໄດ້ນຳສະເໜີພາບບັນຍາກາດວິຖີຊີວິດຂອງລູກສະໃພ້ ເຊິ່ງເປັນລູກສະໃພ້ທີ່ມີຄວາມດຸໝັ່ນ ແລະກະເປັນແມ່ສີເຮືອນຫຼາຍເນາະ. ເຊິ່ງນ້ອງສາວຜູ້ນີ້ນີ້ແມ່ນຕື່ນແຕ່ເຊົ້າທຸກມື້ເລີຍພີ່ນ້ອງ, ລຸກຂຶ້ນມາແລ້ວກະໜຶ້ງເຂົ້າ ລ້າງຖ້ວຍ ເຮັດວຽກເຮືອນວຽກຊານ ເປັນແມ່ສີເຮືອນທີ່ດີ. ເຊິ່ງຫຼາຍໆຄົນ ແມ່ຍ່າຫຼາຍໆທ່ານກໍຄືຊິຕ້ອງການ ແລະກະຢາກໄດ້ລູກໃພ້ແບບຊີ້ເນາະ. ເຊິ່ງພາບບັນຍາກາດ ແລະກະການປະຕິບັດໜ້າທີ່ຂອງລູກສະໃພ້ຢູ່ໃນເຂດຊົນນະບົດ ສປປ ລາວ ເຮົາເປັນຈັ່ງໃດ? ດຽວຕິດຕາມຮັບຊົມໄປພ້ອມໆກັບບ່າວຕຽງຄຳນາກາຍໄດ້ເລີຍ. ບົນລົດສອງແຖວໂສພີ ຈຶ່ງເກີດຕຳນານຮັກສອງແຜ່ນດິນທັນທີ. ຜ່ານມາຫຼາຍປີ ຮັກເຮົາບໍ່ເຄີຍຫ່າງກັນ. ຕື່ນເດິກແທ້ ຕອນເຊົ້າພີ່ນ້ອງ ລຸກຂຶ້ນມາເບິ່ງລູກສະໃພ້ເພິ່ນ. ອ້າ ໂຕຄືຕື່ນເຊົ້າແທ້ລະ? ແຕ່ຈັກໂມງນີ້? ປ້າດ ບໍ່ໄດ້ຍິນຮອດສຽງ ສຽງຕີນກໍຄ່ອຍໆ. ເບິ່ງບ່າວຕຽງຄຳຕື່ນມາຕອນປະມານ 6 ໂມງ ແຕ່ນ້ອງເພິ່ນລຸກຂຶ້ນມາ ວ່າເຮັດວຽກຢູ່ເພິ່ນ. ໄດ້ຈັກວຽກແລ້ວນະ? ປ້າດ ເຮັດຫຍັງແດ່ລະ? ກວາດເຮືອນ. ຖືວ່າເປັນວຽກທຸກມື້ເລີຍພີ່ນ້ອງ ຄືນ້ອງກອງມີ ທຳອິດກໍແມ່ນໜຶ້ງເຂົ້າກ່ອນເລີຍເນາະ ໜຶ້ງເຂົ້າແລ້ວກໍລ້າງຖ້ວຍ. ນີ້ລູກມາແລ້ວ ມາ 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 ເອົາ ເອົາ ຊົງລົງເຊັງເລັງ ເອົາ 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 ນັ້ນ. ໜາວບໍ່? ປົກກະຕິຕື່ນເຊົ້າບໍ່? ເພິ່ນນີ້ກະເຊົ້າ. ໂອ້ ລຸກມາຊ່ອຍແມ່ເນາະ ລຸກມາຊ່ອຍແມ່ເນາະ. ກ່ອນໄປເຮັດວຽກອື່ນນີ້ຕ້ອງໜຶ້ງເຂົ້າສຸກກ່ອນຫວາ? ແຕ່ງກິນຫຍັງ? ແຕ່ງທີ່ເຂົ້າຄົວ. ໂອ້ ເພິ່ນແຕ່ງກິນເປັນເນາະ. ຊ່ອຍກັນເນາະ. ກະແມ່ຍ່າຕື່ນມາກໍສ່ວນຫຼາຍວຽກເພິ່ນກໍຊິເປັນກັບໝູ. ບໍ່ມີນະ ຕາຍເບິດລະ ຍັງແຕ່ເປັດກັບໄກ່ເນາະ. ມັນກະ ແຕ່ວ່າຫຼັກໆກໍວຽກກໍສ່ວນໃຫຍ່ແລ້ວກໍຊິແມ່ນນ້ອງຂອງມີເນາະ ທີ່ຕື່ນມາແລ້ວກໍເຮັດໝົດທຸກຢ່າງ. ຄືເຮືອນນີ້ເປັນເຮືອນໄມ້ເດ້ພີ່ນ້ອງ ເປັນເຮືອນຄົວໄມ້ແປ້ນ ແຕ່ວ່າສະອາດ ສະອາດ ສະອາດຂະໜາດເລີຍ. ນີ້ຄືເຮືອນ ແບບດັ້ງເດີມທີ່ສຸດແລ້ວນີ້. ອັນນີ້ເພິ່ນເອົາໄວ້ຫຍັງ? ເຄື່ອງອີ່ຫຍັງທຸກຢ່າງເນາະ. ອັນນີ້ໜ້າຈະເປັນໂຮງອິ້ວຝ້າຍບໍ? ໂອ້ ຫຼາຍຢ່າງພີ່ນ້ອງ. ແລ້ວກະມີສາມຊັ້ນພຸ້ນເດ້ ຫິ້ງເພິ່ນນີ້. ອັນນີ້ກະອີກຊັ້ນໜຶ່ງ. ອັນນີ້ແຫຼະອາດຈະໄວ້ພວກທີ່ໃຊ້ໃນຊີວິດປະຈຳວັນ ແຕ່ກະບໍ່ແມ່ນວ່າໃຊ້ທຸກມື້ເນາະ. ແຕ່ເຄື່ອງຢູ່ຂອງກິນທີ່ເພິ່ນໃຊ້ທຸກມື້ແມ່ນຢູ່ພີ້ ຊັ້ນທີສາມ ຊັ້ນລຸ່ມສຸດພີ້ ເປັນຂອງຢູ່ຂອງກິນ. ສ່ວນຫຼາຍກະຊິເປັນພວກໝາກເຜັດພີ່ນ້ອງເນາະ. ໄວ້ຊີ້ນໄວ້ປາໄດ້ເນາະ ຢ້ານ ຕາກແຫ້ງເນາະ ຕາກແຫ້ງ ຕາກ ນີ້ ຕະ ຕື່ນເຊົ້າເນາະ ເນາະ ຕື່ນເຊົ້າເນາະ. ຕື່ນມາຊ່ວຍແມ່ ຕື່ນມາໜຶ້ງເຂົ້າຊ່ວຍແມ່. ໂອ້ ຄືເຮັດສຽງດັງເລີຍ. ໂອ້ ບໍ່ອາຍເລີຍ. ຄວາມສຸກເພິ່ນ ກະມີໂຕນ້ອຍໆ ເຕີມແຕ່ງສີສັນຊີວິດຄູ່ ວ່າຊີ້ນະພີ່ນ້ອງ. ຄົນເຮົາຈະມີຄຸນຄ່າ ກະມີສິ່ງທີ່ເຮັດໃຫ້ເຮົານີ້ຮູ້ຄຸນຄ່າຂອງມັນ ກໍຄືເຮົາມີລູກ ເຮົາກໍຮູ້ວ່າຊີວິດຂອງພໍ່ແມ່ເປັນຈັ່ງໃດ ພໍ່ແມ່ລ້ຽງເຮົາມາເປັນຈັ່ງໃດ ປະມານນີ້ນະ. ໂອ້ຍ ຕື່ນມາເຮັດວຽກຊ່ອຍນີ້ເດ້. ມີ ມາປີນີ້ເພິ່ນມີສີສັນຕື່ມອີກ ໝານ້ອຍໂຕໜຶ່ງ ແລ່ນມາຊ່ອຍວຽກຍ່າກັບແມ່. ໂອ້ ໜຶ້ງເຂົ້າເອດແນວນີ້ທຸກມື້ບໍ່? ຮະ? ໜຶ້ງຫຼາຍນີ້ກໍມື້ວະ ຫຼືວ່າຕອນທີ່ ຫຼືວ່າອັນນ່າ ມັນຫຼາຍຕອນທີ່ເຮົາມານີ້ບໍ່? ມາຫຼາຍງານເລີຍ. ເຂົ້າລະແມ່ນເອົາແຜ່ນປູມາຫົດອີກ ເອົາສາດປູຫົດອີກ ຈົນກິນໝົດແລ້ວ ຍັງກ່ອງໜຶ່ງຂ້າງລ່າງຫັ້ນ ກິນກ່ອງຂ້າງລ່າງຫັ້ນ. ຢູ່ເຮືອນຜູ້ດຽວໜຶ້ງຫຼາຍ. ໂອ້ຍ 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 ເອີ ຮ້ອນບໍ່ເຮີ້ຍ? ເອີ ເອົາ ຊ່ວຍຊະ ເອົາ ເຮັດ ດຽວເຮົາກໍກິນບໍ່ໄດ້. ແນວຊົນຄືຈັ່ງຊີ້ເນາະພີ່ນ້ອງ ຄືຢູ່ໃນເຂດຊົນນະບົດຂອງປະເທດລາວເຮົານີ້ ຫຼັກໆແລ້ວເຂົາເຈົ້າກໍຊິກິນເຂົ້ານີ້ເປັນຫຼັກເລີຍເນາະ ມັນຊິບໍ່ຄືຢູ່ໃນເມືອງເນາະ ກິນຫັ້ນກິນນີ້ ມີຫຼາຍແນວກິນແຫຼະ ການໝ້າເຂົ້າມັນກໍຊິໜ້ອຍລົງ. ອັນນີ້ກໍຄືຕື່ນມາເຂົາເຈົ້າກໍຈະກິນເຂົ້າຢ່າງດຽວ ກິນເຂົ້າແລ້ວກໍຫາຂອງຢູ່ຂອງກິນຕາມທຳມະຊາດ. ໄກ່ໆ ແບ່ງໂຕເປັນເຂົ້າເຢັນອອກຕ່າງຫາກຫວາ? ເຂົ້າເຢັນກໍຄືເຂົ້າ ຄວາມໝາຍກໍຄືເຂົ້າທີ່ແບບວ່າເຮົາໜຶ້ງມື້ວານນີ້ຫັ້ນນະພີ່ນ້ອງ ຈະບໍ່ແມ່ນເຂົ້າໝ້າໃໝ່ເນາະ. ໂຕທີ່ນ້ອງເພິ່ນຊ່ວຍ ໂຕນັ້ນກໍຊິເປັນເຂົ້າທີ່ໝ້າ ເປັນເຂົ້າສານທີ່ໝ້າໃໝ່ ແລ້ວກໍຫາກະໜຶ້ງຄັ້ງແລກເນາະ. ໂຕນີ້ກໍຊິເປັນໜຶ້ງຄັ້ງທີສອງລະ.